ຈັກໜ້ອຍແມ່ຕູ້ນັ່ງພິງແດດຮ້ອນເພິ່ນ ຮ້ອນ ບໍ່ໜາວແມ່ຕູ້ ບໍ່ໜາວ ຄືໃສ່ເສື້ອແຂນຍາວແທ້ ໃສ່ເສື້ອໜັງຄັກຊ້ຳເນາະ ແມ່ນ ກະອັນນີ້ກະເປັນເງິນຂອງທາງເອື້ອຍເພິ່ນເນາະ ແລ້ວກະທາງຄູບາເພິ່ນນຳແດ່ແຫຼະ ບໍ່ຈິດເອົາມາສົມທົບໃສ່ກັນ ເພາະວ່າເຮົາດົນໆເທື່ອເຮົາເອົາມາໃຫ້ນະ ກໍເລີຍໄດ້ແຈ້ງຊື່ຂອງທາງເພິ່ນຊ່ວຍເຫຼືອກ່ອນວ່າຊັ້ນນະ ໂດຍ ຢູ່ໃນນີ້ນະ ຈຳນວນ 3 ລ້ານກີບເນາະ ໄດ້ມອບໃຫ້ກັບທາງອາຈານ ມອບໃຫ້ກັບທາງລູກສິດລູກຫາ ຄ່າໄມ້ຄ່າຕອກເນາະ ຜູ້ທີ່ຊ່າງເພິ່ນເຮັດໄມ້ ອາຈານກໍເປັນສະພານບຸນໃຫ້ທາງບ່າວຈິດເພິ່ນ ຄົ້ນຄວ້ານຳກັນນະ ສົ່ງຕໍ່ໃຫ້ຄ່າໄມ້ເນາະ ແມ່ນ ເພິ່ນຄົ້ນຄວ້າ ເຮົາກໍເປັນຄົ້ນຄວ້ານີ້ ເນາະ ອ້າວ ແມ່ຕູ້ ຈັບເອົາເດີ ເງິນລູກເງິນຫຼານ ແລ້ວກໍມອບໃຫ້ກັບທາງອາຈານເພິ່ນເດີ ສົ່ງຕໍ່ ອວຍພອນເພິ່ນກ່ອນ ອວຍພອນກ່ອນບໍ່ ເອີ ອວຍພອນ ເອົ້າ ອວຍພອນເພິ່ນຜູ້ອັນນັ້ນເດ້ ສະພານບຸນ ແຕ່ວ່າຜູ້ຂ້າຮັບແລ້ວເງິນທີ່ລູກຫຼານຝາກມາ ຊຸກຍູ້ແມ່ເຖົ້ານີ້ແລ້ວ ແລະແມ່ເຖົ້າກໍຊິໄດ້ມອບຄືນໃຫ້ທາງອາຈານເພິ່ນ ຄ່າຊ່າງ ຄ່າໄມ້ຄ່າຕອກເພິ່ນ ແລ້ວກໍດີ ຄົ້ນຄວ້າໄມ້ໃຫ້ນີ້ແລ້ວ ອວຍພອນອັນ FC ເພິ່ນຜູ້ໄດ້ສັດທາເພິ່ນ ເດີ ລູກຫຼານເດີ ໃຫ້ຢູ່ດີມີແຮງເດີ ທີ່ເຮັດເຮືອນໃຫ້ແມ່ຕູ້ຢູ່ນີ້ ສາທຸ ຂໍໃຫ້ມີບຸນກຸສົນອັນມາກເດີລູກເອີຍ ສາທຸເນາະ ພ້ອມທີມງານນີ້ແລ້ວ ເວົ້າກໍບໍ່ເປັນໄດ໋ ອັນນີ້ກໍດີໃຈ ຕື່ນເຕັ້ນ ຕື່ນເຕັ້ນເນາະ ໂດຍ ເປັນຫຍັງ ອາຈານເນາະ ອາຈານເປັນຜູ້ຄົ້ນຄວ້າທາງນີ້ ເປັນສະພານບຸນໃຫ້ອີກຕື່ມເນາະ ທີ່ວ່າຄົ້ນຄວ້າໄມ້ຕອກນີ້ແຫຼະ ອາຈານກໍໃຫ້ສ້າງ ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີເດີເນາະ ສະບາຍດີພໍ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ ມາມື້ນີ້ກໍດິນກໍກອງຈືນເທີນເນາະ ຄູນເປັນທີ່ຮຽບຮ້ອຍ ພີ່ນ້ອງເອີຍເນາະ ແລ້ວກໍໄມ້ກໍມາຄົບເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ ໂຕ ພີ່ນ້ອງເອີຍ ນ້ອງສິດຢູ່ຫານີ້ແຫຼະ ເອົາ ສະບາຍດີເດີເນາະ ສະບາຍດີ ສະບາຍດີ ສະບາຍດີເດີແມ່ຕູ້ ນີ້ດີເນາະ ມັນມີເນາະ ສັນຍານນີ້ເນາະ ບໍ່ມີສັນຍານນະຢູ່ນີ້ນະ ເອີ ໄປຢືນເສົາໄຟ ສັນຍານເຂົ້າມາແລ້ວ ພາພີ່ນ້ອງເອີຍ ບໍ່ທຳມະດາ ຝາກແດ່ ຝາກນີ້ໃຫ້ແມ່ຕູ້ເດີ ເອົາໃນນີ້ເດີ ບໍ່ຈິດເອີຍ ເອົານີ້ໃຫ້ບໍ່ຈິດເນາະ ບໍ່ຈິດ ບໍ່ຈິດແຮງ ແຮງບໍ່ມີສຽງ ອັນນີ້ຂອງເຈົ້າຕົວນີ້ເດີ ໃຫ້ບໍ່ຈິດແດ່ ຈະບໍ່ໃຊ້ສຽງປານໃດເດ້ ແມ່ນໆໆ ຈັກຄວາມແທ້ບໍ່ເສຍນີ້ເນາະ ເອີ ຍ້ອງບໍ່ນີ້ ເຮີ້ຍ ບໍ່ຈິດ ຍ້ອງບໍ່ ຍ້ອງແລ້ວ ເອີ ຂອບໃຈເດີ ເດີ ຂອບໃຈເດີ ໂອເຄ ໂອເຄ ເອົາ ນີ້ວ່າຢາກໃສ່ໃຫ້ແມ່ຕູ້ ໃຫ້ແມ່ຕູ້ເດີ ແມ່ຕູ້ເດີ ໂອ້ຍ ໄອ ພີ່ນ້ອງເອີຍເນາະ ຂໍໂທດຂໍອະໄພຫຼາຍ ໄດ້ແລ້ວ ຈະມີ ໂອ້ ໂອເຄເນາະ ຄັກປານນີ້ ບໍ່ເວົ້າຫຼັງກໍໄດ້ແລ້ວວ່າບາດນີ້ເນາະ ທຳມະດາກໍໄດ້ ທຳມະດາກໍໄດ້ ບໍ່ຕ້ອງ ບໍ່ມີໄມເຈົ້າກໍເນາະ ຂ້ອຍບໍ່ເຄີຍໃຊ້ໄມຈັກເທື່ອ ຕັ້ງແຕ່ເຮັດຢູທູບມາ 4 ປີ ຕັ້ງແຕ່ເກີດເປັນຢູທູບຕິ ຕັ້ງແຕ່ເກີດເປັນ ບໍ່ເຄີຍໃຊ້ໄມບໍ່ ແມ່ນ ກໍຍັງບໍ່ໃຊ້ສຽງຫຼາຍໄດ້ ສຽງແຫບນະ ແຕ່ວ່າໃຊ້ສຽງຫຼັງໂພດຈັ່ງໃດເນາະ ເອີ ບໍ່ແລ້ວກໍຍັງໄດ້ສາມຄົນແດ່ເນາະ ຍັງບໍ່ ໄມເນາະ ຍັງໆໆ ເອົ້າ ນີ້ຂ້ອຍ ເບົາຈິດ ເບົາຄຳນີ້ ສາມຄົນ ບໍ່ເຄີຍມີເນາະ ແມ່ນ ເອີ ເອົານີ້ ໂອ້ ຄັນມີເງິນຂ້ອຍຊື້ເອງກໍໄດ້ຢູ່ ຄັນມີເງິນນະ ຈະຕ້ອງສຽງແຫບຄືຂ້ອຍນີ້ ເພິ່ນຈຶ່ງໃຫ້ໃຊ້ໄມ ເອີ ບໍ່ຢາກຈະເຊື່ອດອກຕິ ແມ່ນ ເອົາໆ ຖືວ່າມື້ນີ້ກໍຖືວ່າມາອັບເດດເບິ່ງເລື່ອງໄມ້ເລື່ອງຕອກ ພີ່ນ້ອງເອີຍເນາະ ໂດຍ ທັງອາຈານ ທັງລູກສິດລູກຫາເພິ່ນ ເອົາມາຄົບເບິດແລ້ວເນາະ ອາຈານເນາະ ແມ່ນ ຄົບແລ້ວ ເລື່ອງໄມ້ ບັດນີ້ຄືຢູ່ໃນຂັ້ນຕອນຫຍັງກໍອາຈານ ບັດນີ້ ເພາະວ່າມັນມີຢູ່ສາມຂັ້ນຕອນເນາະ ໂອ້ ແຕ່ວ່າມາເຖິງອັນນີ້ກະເປັນສອງຂັ້ນຕອນແລ້ວເນາະ ຂັ້ນຕອນທີໜຶ່ງ ຂັ້ນຕອນທີໜຶ່ງກະຖືວ່າ ອັນນັ້ນ ເຮົາເຮັດເສົາເນາະ ໂອ້ ແມ່ນບໍ່ ເສົາເນາະ ເສົາ ເຮົາເຮັດເສົາ ແລ້ວກະຈ່າຍໄປແລ້ວ ເທົ່າໃດກໍ ສອງ 900,000 900,000 ເນາະ 900,000 900,000 ເນາະ 900,000 ແລ້ວກະ ແມ່ນ ບໍ່ໃຊ່ ໃຫ້ລ້ານໜຶ່ງ ແລ້ວເພິ່ນໃຫ້ລ້ານໜຶ່ງ ແລ້ວຄັ້ງທີສອງ ທີສອງນີ້ກະ ຄັ້ງທີສອງແລ້ວນີ້ ເອີ ຄັ້ງທີສອງນີ້ກະມາຈ່າຍ 5 ລ້ານ ເພາະລວມມັນ 7 ລ້ານນະເນາະ. ອັນນີ້ ບໍ່ຕາອູດແລ້ວບັດນີ້ ອັນທີສອງເນາະ. ແມ່ນລະ ເປັນໄລຍະ ເປັນໄລຍະ ແຕ່ວ່າວິດຊ່ວງນີ້ແລ້ວກະຊິເວົ້າເລື່ອງກ່ຽວແກ່ກັບຊ່າງ ເພາະວ່າຊ່າງນີ້ເຮົາຍັງທັນໄດ້ເວົ້າເນາະ. ໂດຍ ເພາະວ່າເຮົາຍັງຊິໄດ້ຖາມຊ່າງອີກ ອາຈານຊິຖາມຊ່າງ ຊ່າງທີ່ໄລ່ການປຸກສ້າງ ການຕັດ ການຫຍັງແຫຼະ ກະວິທີຂອງເພິ່ນຫັ້ນແຫຼະ ວ່ານັ້ນຊະ. ແຕ່ວ່າ ເພິ່ນໄລ່ເພິ່ນຄິດເອງ. ໂດຍ ຂັ້ນຕອນຕໍ່ໄປນີ້ແມ່ນເຮົາຕ້ອງຮູ້ຄ່າຊ່າງກ່ອນເນາະ. ແມ່ນໆໆ ຕ້ອງໄດ້ຮູ້ຄ່າຊ່າງ. ອັນນີ້ຍັງບໍ່ຈັກບໍ່? ຍັງບໍ່ຈັກ ເພາະວ່າເພິ່ນຊິໄລ່ເປັນກະເລເດ້ ເຮັດຄືກັນກັບເຮົາໂບກເຮືອນຫັ້ນແຫຼະ. ໂບກເຮືອນແຫຼະ ເພິ່ນໄລ່ວ່າກະເລເທົ່າໃດນະ ແມັດລະເທົ່າໃດນະ ແຕ່ເຮືອນເຮົາມັນຊິຕົກຈັກແມັດ ກະຊິເວົ້າຕາມໂຕນັ້ນນະ. ຖ້າວ່າປະມານເອົາ ປະເມີນເອົານີ້ ອັນຈະປະເມີນບໍ່ໄດ້ເນາະ ເທື່ອບາງທີກະປະເມີນເກີນ ກະມັນ ຈັ່ງນັ້ນ ເພາະວ່າ ໂອ້ ມັນຖືວ່າເກີນໂພດຫັ້ນນະ. ແຕ່ວ່າພວກຊ່າງເຂົາກໍຊິຮູ້ ລະຫວ່າງຊ່າງຕໍ່ຊ່າງ ເຂົາຊິວ່າ ໂອ້ຍ ແພງພຸ້ນດອກ ອັນນີ້ນະ ແໝ ມັນເກີນພຸ້ນເດ້. ຄັນເວົ້າຫຼຸດ ບັດມັນເສຍທາງນີ້ ເສຍທາງຊ່າງ ສົມມຸດວ່າເຮັດເຂົ້າໄປແລ້ວມັນຈະໄດ້ລົງທຶນໄດ້ຊ່າງ ນີ້ໝົງເສົາໄຟຟ້າ ລົງທຶນໄດ້ ໄດ້ ແມ່ນ ມັນຕ້ອງໄດ້ລົງທຶນ ມັນເປັນອັນນັ້ນ ລົງທຶນຫຍັງ ນັບແຕ່ຕັດນີ້ແຫຼະ ຕັດນີ້ມັນໄດ້ໃຊ້ຊື້ນ້ຳມັນເດ້ 20 ປາຍເດ້. ໂອ້ ນ້ຳມັນນີ້ກໍຕ້ອງຕົກຢູ່ 20 ປາຍກວ່າລິດພຸ້ນແຫຼະ ນ້ຳມັນຕັດນັ້ນຕັດນີ້ມັນຕ້ອງໄດ້ໃສ່ ຕ້ອງໃຊ້ຄ່ານ້ຳມັນ ແມ່ນເນາະ. ອັນນີ້ກໍຍັງເບິ່ງຕົກ 4 ລ້ານປາຍເລີຍ. ໂອ້ ໝົດນີ້ ສະເພາະນ້ຳມັນເດ້. ອໍ ນະ ຕັດແອດ ເຫັນບໍ່ອາຈານສົ່ງໃຫ້ເຈົ້າຫະ ອາຈານແອດ ແອດ ຈັກສະຕິງຫັ້ນເດ້. ໂດຍ ໂດຍ ຊ່ອຍ ເປັນອັນນັ້ນ. ເອົາ ຊັ້ນພີ່ນ້ອງເອີຍເນາະ ເຂດເຮົາເນາະ ມີແຕ່ໃຫ້ກັບທາງອາຈານກັບທາງຊ່າງເພິ່ນໄລ່ເບິ່ງຫັ້ນແຫຼະ ກະສົມມາພາຄວນເນາະ. ແມ່ນ ຕ່າງຊ່ວຍກັນຄືວ່າແຫຼະ ຕ່າງຊ່ອຍ ແຕ່ວ່າອາຈານຊິ ບໍ່ແມ່ນວ່າອາຈານເປັນຜູ້ສ້າງເຮັດໄດ້ ບໍ່ແມ່ນ ອັນນີ້ອາຈານອາໄສລູກສິດ ແຕ່ວ່າຈະຖາມລູກສິດ ລູກສິດກະເພິ່ນວ່າ ຂ້ານ້ອຍຕ້ອງໄລ່ກ່ອນ ໂອ້ ຈະຊິຮູ້ນະ ແລະທາງເຮົາກໍຊິລໍຖ້າທາງລູກສິດເພິ່ນໄລ່ ຊ່າງເພິ່ນ ແລະຈັ່ງສະເໜີທາງເບົາຈິດຕໍ່. ແຕ່ວ່າເປົ້າໝາຍຂອງເຮົານີ້ຊິເຮັດເຮືອນຢູ່ໃນຂະໜາດໃດບໍ່? ຂະໜາດອັນນ່າ 5 ຄູນ ອັນນ່າ ແປວ່າທາງນີ້ກໍເປັນ 5 ທາງນັ້ນກໍເປັນ 4 ຄູນ 4 4 ແມັດກັບ 50 ໂຕນີ້ຫັ້ນ 5 ແມັດເປະ. 4 ແມັດ 50 ຄູນ 5 ແມັດເນາະ. ແມ່ນ ແມ່ນ ຂະໜາດນັ້ນ ຢູ່ໃນເຮືອນ ເຮືອນໃນສອງຫ້ອງ ເຮືອນສອງຫ້ອງ ມີຊານພ້ອມ ໃນປະລັງເຮົາແຫຼະ ແຕ່ລົງມາເປັນອັນນັ້ນ ຂະໜາດນັ້ນກໍບໍ່ໃຫຍ່ ແລ້ວກໍບໍ່ນ້ອຍ ພໍດີ ພໍດີພໍງາມເນາະ. ແມ່ນ ພໍດີພໍງາມ ວ່າຊັ້ນແຫຼະ. ແຕ່ວ່າເຮົາຊິແຈ້ງຕື່ມອີກ ອັນນີ້ມີແຕ່ວ່າຂັ້ນຕອນທີສອງ ທີໜຶ່ງຄືຫາເສົາ ທີສອງນີ້ກະຖືວ່າໄມ້ກັບແປ້ນ ເຄື່ອງອຸປະກອນທີ່ວ່າຊິປຸກສ້າງຂອງເຮືອນຫັ້ນແຫຼະ ຖືວ່າຄົບຈຳນວນນີ້ ມີແຕ່ລໍຖ້າຈຳນວນລາຄາຊ່າງເນາະ ຊ່າງທີ່ປະກອບເຮືອນ ແລະຊິປຸກວ່າແນວນັ້ນຊະເນາະ. ໂດຍ ໂດຍ ກໍຊິແຈ້ງທີຫຼັງ. ເອົາຊະເດີ ມື້ນີ້ກະຊິມາຈ່າຍເງິນຄ່າຊ່າງ ບໍ່ແມ່ນຄ່າໄມ້ເນາະ. ເອີ ຄ່າໄມ້ ຄ່າໄມ້ ຄ່າຊ່າງນີ້ໃດຍັງບໍ່ທັນໄດ້. ຍັງວ່າຕະ ຄ່າໄມ້ ທັງໝົດທັງມວນນະ 7 ລ້ານເນາະ ອາຈານເນາະ. ແມ່ນ 7 ລ້ານ. ເອີ 7 ລ້ານ ແຕ່ວ່າບ່າວແສງເພິ່ນຈ່າຍແລ້ວ ຄືນີ້ 2 ລ້ານເນາະ. ຊຸດກ່ອນນະ ຊຸດກ່ອນນະ ອັນນ່າ ແບບທາງຊ່າງເພິ່ນຂໍທຶນເນາະ ຂໍທຶນໄປອັນນ່າ ແຕ່ວ່າເຮົາກໍໄລ່ລວມດຽວກັນກັບອັນນ່າຄ່າໄມ້ຫັ້ນແຫຼະ ພີ່ນ້ອງເອີຍເນາະ. ລວມເຈັດ ລວມເຈັດແຫຼະ ຊຸດກ່ອນນະເພິ່ນຈ່າຍສອງ ໂດຍ ແລ້ວກໍມາມື້ນີ້ເພິ່ນກໍຊິຍັງເຫຼືອຫ້າ ຫ້າ ແລ້ວທາງບ່າວແສນເພິ່ນໃຫ້ 2 ລ້ານແລ້ວເນາະ. ໂດຍ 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 ແລ້ວກໍທາງບ່າວຈິດອີກ ຊິມາປະກອບອີກນະ. ພາຍໃນບ່າວແສນເພິ່ນນີ້ຈ່າຍໄປແລ້ວ 4 ລ້ານແລ້ວເນາະ. ແມ່ນ ເປັນ 4 ລ້ານ 4 ລ້ານແລ້ວ. ເອີ ເປັນ 4 ລ້ານກະຕຸຊຸດກ່ອນ. ແມ່ນໆໆ ແມ່ນ 4 ລ້ານ. ມື້ນີ້ບ່າວຈິດຕ້ອງຈ່າຍ ສີ່ ຫ້າ ຫົກ ເຈັດເນາະ. ສາມ ບ່າວຈິດຊິຈ່າຍເພິ່ນອີກ 3 ລ້ານເນາະ ໃຫ້ມັນໄດ້ເຈັດເນາະ. ແມ່ນ ໃຫ້ໄດ້ເຈັດ ພີ່ນ້ອງເອີຍ ຖືວ່າຄົບຈຳນວນເຄື່ອງເຮືອນ. ໂດຍ ໂດຍ ແມ່ຕູ້ ມື້ນີ້ນະຊິບອກຊື່ລູກຊື່ຫຼານຢູ່ທາງຕ່າງປະເທດເດີ. ເພິ່ນນະຊື່ເອື້ອຍວິແດ່ ເອື້ອຍໄລແດ່ ເອື້ອຍບານແດ່ ແລ້ວກະເອື້ອຍນ້ອງ ແລ້ວກະຄູບາເພິ່ນ ຄູບາເດືອນ ເພິ່ນຢູ່ວັດສຸນັນທາ. ອາຈານເຄີຍໄປບໍ່? ແມ່ນ ວັດສຸນັນທາ. ແມ່ນໆ. ອໍ ຄືວ່າແຫຼະເນາະ ເພິ່ນກະລູກຫຼານຢາກຊົດຢາກຊ່ວຍ ສົມທົບກັນເຂົ້າມາ ພີ່ນ້ອງເອີຍເນາະ. ສົມທົບກັນເຂົ້າມານຳທາງບ່າວຈິດນີ້ແຫຼະ. ຍັງບໍ່ພໍຫຍັງ ຍັງບໍ່ພໍຫຍັງກໍບອກເດີ ວ່າຊັ້ນກະຈັ່ງວ່າກັນ ວ່າຊັ້ນນະ. ແຕ່ວ່າປັດຈຸບັນນີ້ກໍຄືເຮົາເວົ້າຫັ້ນແຫຼະ ພີ່ນ້ອງເອີຍ. ຍັງ ຖ່າຍບໍ່ເປັນ ຖ່າຍບໍ່ເປັນ. ເດ້ໆໆ ໃຫ້ ອັນນີ້ເຮົາກໍໄດ້ ເອົາ ນີ້ໆ ເອົາຫຼັງມັນ ເອົາ ອັນນີ້ນີ້ ເອົາ ບ່າວສາລີຈັບກ້ອງໃຫ້ອາຈານເພິ່ນໄດ້ ບໍ່ ຫຼັງນັ້ນກໍໄດ້. ບໍ່ເປັນຫຍັງ ເອົາໂລດ ບ່າວສາລີໄດ້ຢູ່ດອກ. ເອົາບໍ່ ນີ້ໆ ເອົາຊີ້ເລີຍເນາະ. ແຮງຄັກ ສະບາຍ. ອັນນີ້ນັ້ນກໍໄດ້ຊັ້ນເນາະ. ນີ້ ລະອຽດຄັກ ນີ້ ໄດ້ບໍ່? ບໍ່ເຫັນອາຈານເດ້. ຮະ? ປັບໃຫ້ແດ່ເນາະ. ເອົາເດ້ ເອົາເດ້. ເຫັນບໍ່? ຍັງມາອີກອາຈານ ເພິ່ນວ່າຈັ່ງໃຫ້ ບໍ່ເຫັນເດ້. ຫົວຂາດແລ້ວອາຈານເອີຍ. ຮະ? ຫົວຂາດເດ້. ໂອເຄ ໄມ້ບາດນີ້ ເຮົາກໍເປັນອັນນ່າ ຫຼັກຖານນຳກັນ ພະຍານນຳກັນ. ໄມ້ຕົກອາຈານ. ຮະ? ໄມ້ຕົກ. ນີ້ເດ້ ອາຈານຂໍອະນຸຍາດນຳນີ້ເດ້ ເນາະ. ເອົາ ເວົ້າແລ້ວ ເວົ້າເລີຍເນາະ. ກະຄືວ່າຫັ້ນແຫຼະ ກະຊິໄດ້ມອບໃຫ້ ແຕ່ວ່າໃນເລື່ອງການສ້າງທາງແຕ່ເຮົາເອງນີ້ຍັງບໍ່ທັນມີເທື່ອ ແລ້ວກະອັນນ່າ ຄ່າສັງກະສີຍັງໃນໂຕນີ້ເນາະອາຈານເນາະ. ແມ່ນ. ສັງກະສີແດ່ ແລ້ວກະຝາໄມ້ກະຈາດ. ແມ່ນ. ຝາໄມ້ກະຈາດ ແລ້ວກະໄມ້ເຊັນນີ້ມີບໍ່ອາຈານ ຫຼືວ່າຕ້ອງໄລ່ຕ່າງຫາກໂຕນະ? ໄມ້ເຊັນໂຕໃດ? ໄມ້ເຊັນໃສ່ຝາ ໄມ້ 18 ແມ່ນຕ່າງຫາກ ຍັງທັນມີ. ຕອນນີ້ຍັງບໍ່ທັນມີເນາະ. ແມ່ນ ຍັງ 10 ແຜ່ນ ຍັງ 10 ເຊັນ ໄມ້ 18 ໄມ້ 18. ມາ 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 ຊິລອງໄລ່ເບິ່ງ ໄມ້ 18 ໄມ້ໃສ່ຝາເນາະ. ແມ່ນ. ໄມ້ໃສ່ຝາ ຝາໄມ້ກະຈາດ ສັງກະສີ ກາສ້າງ ຍັງສາມສີ່ຢ່າງເນາະ. ແມ່ນໆ. ຍັງສາມສີ່ຢ່າງ. ແຕ່ວ່າໃນເລື່ອງເຮືອນນີ້ ເຮົາຊິປຸກໄປຫວ່າງນີ້ພີ່ນ້ອງເອີຍເນາະ ແຕ່ວ່າທາງອາຈານເພິ່ນກໍໄດ້ບອກກັບທາງເຂົາເຈົ້າມາຄູນຂຶ້ນແລ້ວ ພີ່ນ້ອງເອີຍເນາະ. ກິນນຳບໍ່ໄດ້ ຄູນຂຶ້ນໃຫ້ເຂົາເຈົ້າຄູນຂຶ້ນແລ້ວບໍ່ອາຈານ? ແມ່ນໆ. ອາຈານບອກເພິ່ນແມ່ນບໍ່? ແມ່ນໆ. ໂອ້ ເນາະ ໄອ້ຕູ້ນີ້ໄດ້ບອກເຂົາເຈົ້າຢູ່ບໍ່? ບອກນຳກັນນີ້ແຫຼະ ເຮົານີ້ແຫຼະບອກ ແລ້ວກໍເຂົາເຈົ້າມາເຮັດ ແລ້ວກໍແລ້ວນະ. ເຮັດໃຫ້ແມ່ຕູ້ແດ່ຕິ. ໂດຍໆໆ ເອົາໆ ຊະພີ່ນ້ອງເອີຍ ເວົ້າຫຼາຍແລ້ວ ຈັກໜ້ອຍແມ່ຕູ້ນັ່ງພິງແດດຮ້ອນເພິ່ນເນາະ. ຮ້ອນ. ບໍ່ໜາວແມ່ຕູ້ ບໍ່ໜາວ ຄືໃສ່ເສື້ອແຂນຍາວແທ້. ໃສ່ເສື້ອໜັງຄັກຊ້ຳເນາະ. ແມ່ນ. ກະອັນນີ້ກະເປັນເງິນຂອງທາງເອື້ອຍເພິ່ນເນາະ ແລ້ວກະທາງຄູບາເພິ່ນນຳແດ່ແຫຼະ ບໍ່ຈິດເອົາມາສົມທົບໃສ່ກັນ ເພາະວ່າເຮົາດົນໆເທື່ອເຮົາເອົາມາໃຫ້ນະ ກໍເລີຍໄດ້ແຈ້ງຊື່ຂອງທາງເພິ່ນຊ່ວຍເຫຼືອກ່ອນວ່າຊັ້ນນະ. ໂດຍ. ຢູ່ໃນນີ້ນະ ຈຳນວນ 3 ລ້ານກີບເນາະ ໄດ້ມອບໃຫ້ກັບທາງອາຈານ ມອບໃຫ້ກັບທາງລູກສິດລູກຫາ ຄ່າໄມ້ຄ່າຕອກເນາະ. ຜູ້ທີ່ສ້າງເພິ່ນເຮັດໄມ້ ອາຈານກໍເປັນສະພານບຸນໃຫ້ທາງບ່າວຈິດເພິ່ນ ຄົ້ນຄວ້ານຳກັນນະ ສົ່ງຕໍ່ໃຫ້ຄ່າໄມ້ເນາະ. ແມ່ນ ເພິ່ນເປັນຄົ້ນຄວ້າ ເຮົາກໍເປັນຄົ້ນຄວ້ານີ້ ເນາະ. ອ້າວ ແມ່ຕູ້ ຈັບເອົາເດີ ເງິນລູກເງິນຫຼານ ແລ້ວກໍມອບໃຫ້ກັບທາງອາຈານເພິ່ນເດີ ສົ່ງຕໍ່ ອວຍພອນເພິ່ນກ່ອນ. ອວຍພອນກ່ອນບໍ່? ອວຍພອນ ເອົ້າ ອວຍພອນເພິ່ນຜູ້ອັນນັ້ນເດ້ ສະພານບຸນ. ແຕ່ວ່າຜູ້ຂ້າຮັບແລ້ວເງິນທີ່ລູກຫຼານຝາກມາ ຊຸກຍູ້ແມ່ເຖົ້ານີ້ແລ້ວ ແລະແມ່ເຖົ້າກໍຊິໄດ້ມອບຄືນໃຫ້ທາງອາຈານເພິ່ນ ຄ່າສ້າງ ຄ່າໄມ້ ຄ່າຕອກເພິ່ນ ແລ້ວກໍດີ ຄົ້ນຄວ້າໄມ້ໃຫ້ນີ້ແລ້ວ. ອວຍພອນອັນ FC ເພິ່ນ ຜູ້ໄດ້ສັດທາເພິ່ນ ເດີ ລູກຫຼານເດີ ໃຫ້ຢູ່ດີມີແຮງເດີ ທີ່ເຮັດເຮືອນໃຫ້ແມ່ຕູ້ຢູ່ນີ້ ສາທຸ ຂໍໃຫ້ມີບຸນກຸສົນອັນມາກເດີລູກເອີຍ. ມັນຍືນ ສາທຸເນາະ ພ້ອມທີມງານນີ້ແລ້ວ ເວົ້າກໍບໍ່ເປັນໄດ໋ ອັນນີ້ກໍດີໃຈ. ຕື່ນເຕັ້ນ ຕື່ນເຕັ້ນເນາະ. ໂດຍ ເປັນຫຍັງ ອາຈານເນາະ ອາຈານເປັນຜູ້ຄົ້ນຄວ້າທາງນີ້ ເປັນສະພານບຸນໃຫ້ອີກຕື່ມເນາະ ທີ່ວ່າຄົ້ນຄວ້າໄມ້ຕອກນີ້ແຫຼະ ອາຈານກໍໃຫ້ຊ່າງເພິ່ນອີກເນາະ. ນີ້ ແຕ່ວ່າມາພີ້ເດີຊ່າງ ນັບເບິ່ງກ່ອນເດີ ນັບເບິ່ງກ່ອນ. ນັບກ່ອນເນາະ ຢ້ານແບບວ່າ ຢ້ານຫຼົງ ລາງເທື່ອທີ່ເຮົາບໍ່ຊ່າງ. ໂອ້ຍ ຢ້ານບໍ່ຈິດດຶງອອກຕື່ມນ້ຳມັນກໍມີເດ້ເນາະ ບາງເທື່ອຫຼົງຜິດຕັບເດ້. ບໍ່ຈິດຖອດກໍຈະໄປຈັກ ນັບໃຫ້ເຫັນຕອນນີ້ເດ້ເນາະ. ສອງ ກໍຄືເຂົາເວົ້າຫັ້ນແຫຼະ ສາມ ສີ່ ຫ້າ ຫ້າ ຫົກ ເຈັດ ແປດ ເກົ້າ 10 ແມ່ນ ໂອເຄເນາະ 1 ລ້ານເນາະ. ຢ້ານບໍ່ຄືຮ້ານຄຳດອກຫວາເນາະ ອອກຮ້ານເຂົາປ່ຽນໄປໂລດວ່າຊັ້ນ. ເອົາ 1 ລ້ານເນາະ ເບິ່ງເອົາດອກ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໂອ້ຍ ກັນເຕຍມາບັບເນາະ. ເອົາ ຍັງບໍ່ເບິດເດ້ ບໍ່ຈິດຍັງນັງ. ນີ້ເນາະ ຕົວນີ້ອີກເດີ ຍັງອີກບາດໜຶ່ງນະນີ້. ຍັງບາດໜຶ່ງເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຖືວ່າ ຄົບພໍດີເນາະ ຄົບຈຳນວນ ຄົບຈຳນວນພໍດີ. ອາຈານກະຊິໃຫ້ທາງຊ່າງເພິ່ນເນາະ ລູກສິດລູກຫາເພິ່ນທີ່ວ່າເຮັດຫັ້ນເນາະ ຈະເປັນສະພານບຸນໃຫ້ ຄົ້ນຄວ້າໄມ້ໃຫ້ແມ່ຕູ້ນີ້ ລວມແລ້ວເປັນ 7 ລ້ານເນາະ. ລວມແລ້ວເປັນ 7 ລ້ານເນາະ ຄ່າໄມ້ທີ່ວ່າເຄື່ອງເຮືອນ ວ່າແນວນັ້ນ ຍັງແຕ່ປຸກສ້າງບາດນີ້ ປະກອບ ແຕ່ວ່າຊ່າງຍັງທັນໄດ້ຖາມເນາະ ຕົວນີ້ເນາະ ວ່າຄ່າຊ່າງເພິ່ນຊິປຸກສ້າງເຮືອນນີ້ເທົ່າໃດ. ໂດຍ ມີແຕ່ວ່າລໍຖ້າ ກໍຍັງຫຼາຍຢູ່ ແຕ່ວ່າກໍບໍ່ຫຼາຍ ມີແຕ່ຊຸດນີ້ແຫຼະ ໝົດເລີຍນະ. ມີແຕ່ ມີແຕ່ຄ່າຊ່າງກັບສັງກະສີເນາະ. ມີແຕ່ຄ່າຊ່າງແລ້ວກໍຈົບເລີຍ ຄ່າຊ່າງອັນເຮັດເຮືອນນີ້ ຈົບເລີຍ ຈະມີຫຍັງ? ສັງກະສີນີ້ແຫຼະ ສັງກະສີ ສັງກະສີຫັ້ນ ສັງກະຈາດ ມີແຕ່ວ່າເຄື່ອງ ເວົ້າເຄື່ອງໄມ້ ຕະປົງຕະປູເນາະ. ຕະປູກັບສັງກະສີໝົດເທົ່ານັ້ນແຫຼະ. ຕະປູ ສັງກະສີ ກັບໄມ້ ໂອ້ຍ ໄມ້ ສາມສີ່ຢ່າງ 10 ເຊັນເດ້ ໄມ້ 18 ຫັ້ນນະ. ໂດຍ ໂດຍ ຖືວ່າໄມ້ 10 ເຊັນກໍຖືວ່າ ແມ່ນຢູ່ ຢູ່ໃນຂອງອາຈານໃນຂັ້ນຕອນນະ ຄື ເບິດ ເບິດແລ້ວ. ແຕ່ວ່າຂອງທາງອັນນ່າທີມງານນີ້ຍັງຫຼາຍຢູ່. ຖືກຕ້ອງແລ້ວເນາະ. ແມ່ນ ແຕ່ຕອນນີ້ນະຍັງບໍ່ທັນແລ້ວພີ່ນ້ອງເອີຍເນາະ ຍັງສາມສີ່ຢ່າງບໍ່ໄດ້ ທາງທີມງານເຮົາຕ້ອງໄດ້ລາຍງານໃຫ້ກັບ FC ໄດ້ເບິ່ງເນາະ. ໂດຍ ເອົາມາໃຊ້ຕູ້ ບັດນີ້ຍັງຫຼາຍຊັບບາດນີ້. ຈັກແລ້ວ ເອົາແຕ່ບຸນແຫຼະລູກເອີຍ ຄັນວ່າບຸນເບິດແລ້ວກໍເບິດເທົ່ານັ້ນແຫຼະ ຄັນວ່າບຸນຍັງຕໍ່ແລ້ວ ມາ ມາ ຊ່າງ ມາຊ່າງມາເດີ ມາພີ້ ມາແມ່ຊ່າງ ເຂົາມາຮັບເງິນເອົາເລີຍ ເປັນຂັ້ນຕອນ. ໂອ້ຍ ຊ່າງຈັບ ມາຮັບພີ້ແລ້ວ. ເດີ ນີ້ອາຈານຊິໃຫ້ຊ່າງເດີ ນີ້ເດີ. ໂດຍ ຄືວ່າອາຈານກະບໍ່ໄດ້ເວົ້າກຳຫຼອກກຳໄລຫຍັງໄດ໋ ອັນນີ້ອາຈານກໍເປັນສະພານບຸນໃຫ້ ແຕ່ວ່າທາງບ່າວຈິດເພິ່ນວ່າ ໂອ້ຍ ອາຈານ ອັນຫາ ອາຈານເປັນບຸນທານນີ້ ຫາແດ່ຜູ້ໃດທີ່ເຮັດໄມ້ໃຫ້ ແລະອາຈານໄປເວົ້າໄປວ່າໃຫ້ ແລ້ວກໍ ລາວແລ່ນໃຫ້ ລາວແລ່ນໃຫ້ ແລ້ວກໍເຮັດແລ້ວ ແລ້ວກໍມີເທົ່າໃດ ແລ້ວກໍເພິ່ນເອົາເງິນມາໃຫ້ ແລ້ວກໍອາຈານກໍໄປໃຫ້ຊ່າງ ເປັນຜູ້ ອາຈານເປັນຜູ້ເບິ່ງໄມ້ເບິ່ງຕອກໃຫ້ ແລ່ນໃຫ້ ເນາະ. ເປັນແລ່ນໃຫ້ເນາະ ແຕ່ວ່າບໍ່ແມ່ນວ່າອາຈານເອົາເປີເຊັນ ຫຼືວ່າອາຈານເຮັດ ບໍ່ແມ່ນເດີນີ້. ໂດຍ ອາຈານເປັນຜູ້ສະພານບຸນໃຫ້ເພິ່ນຕໍ່. ແມ່ນ ອັນນີ້ຄ່າຊ່າງເພິ່ນຖືວ່າ 7 ລ້ານ ສຳເລັດເສັດສິ້ນເນາະ. ສຳເລັດແລ້ວ ເອົາ ຊ່າງເດີ ອ້າວ ຊ່າງໄມ້ ຮອດລູກຮອດເມຍໄດ໋. ໂຕ ຮອດແນ່ ເປັນລູກນ້ອງໄດ້ຕິ. ເນາະ ມື້ນີ້ເນາະ ໄດ້ 7 ລ້ານແລ້ວລະມື້ນີ້ເນາະ. ເອົາ ກໍແນວນັ້ນໄດ໋ຕູ້ເອີຍເນາະ. ກໍມີແຕ່ວ່າດຽວບ່າວຈິດເອງຊິຖ່າຍໄມ້ຕອກຂອງຕານີ້ແຫຼະ ໃຫ້ກັບ FC ລູກຫຼານໄດ້ເບິ່ງເນາະ. ນີ້ຄືເຮືອນແມ່ຕູ້ເພິ່ນ ຕອນນີ້ໄມ້ກໍກຳລັງເຂົ້າມາແລ້ວ ຢູ່ບ່ອນພຸ້ນກໍຍັງມີຢູ່ ຍັງບໍ່ທັນໄດ້ມາເບິດພີ່ນ້ອງເອີຍເນາະ. ແຕ່ວ່າກໍມີແຕ່ວ່າໃນເລື່ອງທັງອາຈານກັບທັງລູກສິດເພິ່ນນີ້ ຂັ້ນຕອນສຸດທ້າຍຄືໃນເລື່ອງຄຳຕອບຈາກທາງໄທເຮົາພີ່ນ້ອງເອີຍເນາະ ວ່າມີງົບແລ້ວ ຮູ້ຈັກຄ່າຊ່າງແລ້ວເດ້ ເຮົາບອກວ່າໂອເຄ ຕົກລົງ ກໍຄືທາງອາຈານບອກທາງລູກສິດເລີຍເນາະອາຈານເນາະ. ແມ່ນໆໆ ຄືຊ່າງນີ້ພ້ອມຕະຫຼອດເລີຍເນາະ. ແມ່ນ ອາຈານກໍລໍຈັງຫວະຈາກລູກສິດວ່າເທົ່າໃດ. ໂອເຄ ໂອເຄ ມີແຕ່ວ່າຈັ່ງໃດກໍຄືວ່າພີ່ນ້ອງເນາະ ທາງທີມງານເຮົາກໍຊິແຈ້ງໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ຮູ້ຫັ້ນແຫຼະວ່າຄ່າຊ່າງເທົ່າໃດ ແລ້ວກໍບໍ່ພໍຫຍັງແດ່ ກໍຄືດັ່ງທີ່ເຮົາບອກ FC ຫັ້ນແຫຼະ ຫຼັກໆເລີຍກໍຄ່າຊ່າງ ແລ້ວກໍອຸປະກອນຕ່າງໆ ຍັງບໍ່ທັນພຽງພໍພີ່ນ້ອງເນາະ. ມີແຕ່ວ່າດຽວຄຸຍກັບທາງທີມງານເຮົາກ່ອນເນາະ ດຽວຊິພາ FC ເບິ່ງໄມ້ເບິ່ງຕອກກ່ອນເດີພີ່ນ້ອງເດີ. ເຈົ້າ ມາ ເຈົ້າ ທາງອາຈານ ເຈົ້າ ໂດຍ ຢືມໄມ້ບ່າວແສນເພິ່ນດອກວ່າ ເພິ່ນໃຊ້ໄປສອງສາມຊຸດແລ້ວເນາະ ບໍ່ຈິດຍັງອັນນີ້ຢູ່ເນາະ. ມາ ໂອເຄ ມີແຕ່ເບິ່ງ ໂດຍ ໂດຍ ໂດຍເນາະ ໂດຍ ພີ່ນ້ອງເອີຍ ໂອ້ ໄມ້ ເຈົ້າ ຄັກແລ້ວ ຄັກແລ້ວບາດນີ້ເນາະແມ່ຕູ້. ເຈົ້າ ບໍ່ໄດ້ໄປໃສໃນຊ່ວງນີ້ເນາະ ເຝົ້າໄມ້ໄວ້ເດ້ແມ່ຕູ້ເອີຍ ຫາຍເດ້ ນີ້ແຫຼະ ເຮັດແນວໃດແລ້ວ ໄມ້ມາຫຼາຍຊ້ຳ ໄມ້ມາຫຼາຍແລ້ວ ກໍເຝົ້າໄມ້ນີ້ແຫຼະ. ໂດຍ ເປັນຈັ່ງໃດຄວາມຮູ້ສຶກ? ຮູ້ສຶກຢູ່ດີມີແຮງຢູ່. ໂດຍ ໃຫ້ແຫຼະເນາະ ບໍ່ໄດ້ອັນຄິດອົກຄິດອ່າງແລ້ວບັດນີ້ເນາະ. ໂດຍ ໂດຍ ຄິດນຳລູກນຳເຕົ້ານີ້ແລ້ວ. ໂດຍ ເປັນແນວໃດກໍດີ ຄັນແມ່ນບໍ່ເຫັນພວກລູກມານີ້ ແມ່ຕາຍແລ້ວ. ອັນນີ້ພັດບຸນແມ່ມີເດ້ ໂດຍ ຍັງໄດ້ປະສົບພົບພໍ້ລູກເຕົ້າ ພໍໄປພໍມາ. ກິນຫຼາຍແລ້ວ ຂຽນທ້ອງຊ່ວຍ ໂຕ ມື້ນີ້ເຮັດຫຍັງ ກິນເຂົ້າກິນນ້ຳຊ້ຳປາແລ້ວບໍ່? ກິນແລ້ວ. ໄດ້ຫຍັງກິນມື້ນີ້? ເພິ່ນເອົາອັນດາດໝູມາໃຫ້ກິນ. ຢ້ານເພິ່ນມາເຮືອນເຂົາເຈົ້ານີ້ ເຂົາເຈົ້າລະເອົາຊີ້ນໝູມາແຕ່ເຊທະໝວກ. ມາເພິ່ນລະເຮັດ ເຮັດແລ້ວກໍມາໃຫ້ກິນ ແບ່ງມາໃຫ້. ຕອນເຊົ້ານີ້ ອ່ອມອ່ຽນ. ໂອ້ ກິນອ່ອມອ່ຽນອີກ. ເພິ່ນແບ່ງມາໃຫ້ ເພິ່ນຖາມວ່າ ໂດຍ ກິນບໍ່ອ່ຽນ? ກິນ. ເພິ່ນແບ່ງມາໃຫ້ ກໍບໍ່ຕິ ກິນນຳບ້ານນຳເມືອງລູກເອີຍ. ໂດຍ ໃຜໄດ້ກໍໃຫ້ ກາຍໄປກໍເຂົາກໍເດໃສ່ຕີນໃສ່ມື ເປັນໝາກກອກໝາກຂາມ ເປັນໝາກຕອກໝາກແຕງ. ໂດຍ ແຕ່ລູກເຕົ້າຊິບໍ່ເຮັດຈັກເມັດແຫຼະ. ແຕ່ນຳບ້ານເມືອງຕະຫຼອດເລີຍ. ໂດຍ ພີ່ນ້ອງເອີຍເນາະ ຄືຊິປະມານນີ້ ດຽວຊິໄປຖ່າຍເບິ່ງເຮືອນຂອງລາວກ່ອນເນາະ. ທາງຊ່າງເຮົານີ້ພ້ອມຕະຫຼອດເນາະ ຊ່າງເນາະ. ດິນນີ້ເພິ່ນຖົມໄດ້ຈັກມື້ແລ້ວແມ່ຕູ້? ຖົມໄດ້ສອງສາມມື້ແລ້ວ. ຖົມໄດ້ຈັກມື້ແລ້ວ? ເໝືອນສາມມື້ບໍ່ ຫຼືແນວໃດ ແຕ່ເພິ່ນຍ້າຍໄປແຕ່ນີ້ເດ້. ໄມ້ນີ້ຫາກະມານີ້ບໍ່ແມ່ຕູ້? ໄມ້ຫາກະ ມາວານນີ້ບໍ່? ຫາກະມາວານນີ້ ໄມ້. ໂອ້ ໂດຍ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ຈັ່ງໃດກໍດີອົກດີໃຈນຳທາງແມ່ຕູ້ເນາະ. ເຈົ້າ ເອົາ ມີແຕ່ວ່າລໍກ່ອນເນາະ ຊ່ວງນີ້ເນາະ. ເຈົ້າ ລໍກ່ອນ ເພາະວ່າງົບກະ ລໍກ່ອນ ເຮັດໄປຕາມງົບຕາມປະມານ ພີ່ນ້ອງເອີຍເນາະ. ໄປຊັ້ນເນາະ ຈົບຄລິບກ່ອນແມ່ຕູ້ ເວລາກໍຍືດຍາວພໍສົມຄວນແລ້ວເນາະ. ທາງບ່າວວຽດຊິເຂົ້າມາສຳພາດຕໍ່ ພີ່ນ້ອງເອີຍ. ຂໍອະນຸຍາດເດີແມ່ຕູ້ເດີ. ໂດຍ ຂໍອະນຸຍາດເດີເນາະ. ພີ່ນ້ອງເອີຍເນາະ ໄມ້ຕອກກະແຄເນາະ ພີ່ນ້ອງເອີຍເນາະ. ຖືວ່າມາຄົບ ພີ່ນ້ອງເອີຍເນາະ. ຕອນນີ້ກໍມາ ເສົາກໍພ້ອມເນາະ ພ້ອມເບິດທຸກສິ່ງຢ່າງບາດນີ້ ພີ່ນ້ອງເນາະ. ເຫຼືອແຕ່ຕອນນີ້ເນາະ ພີ່ນ້ອງເນາະ ກໍຍັງບໍ່ມີງົບເນາະ ຄ່າສ້າງ ພີ່ນ້ອງເອີຍເນາະ. ຍັງມີເລື່ອງຄ່າສ້າງ ຍັງບໍ່ຮູ້ເລື່ອງລາຄາທາງຊ່າງ ພີ່ນ້ອງເອີຍເນາະ ວ່າ ໂອ້ ລາຄາຊ່າງເທົ່າໃດເນາະ ພີ່ນ້ອງເນາະ. ກໍຍັງເຫຼືອຂາດເຫຼືອຢູ່ ມີແຕ່ເຮັດຫຍັງເກາະ ພີ່ນ້ອງເນາະ ສັງກະສີເນາະ ພີ່ນ້ອງເນາະ ສັງກະສີ ຕະປຸງຕະປູຫັ້ນນະ ພີ່ນ້ອງເນາະ ຍັງບໍ່ທັນໄດ້ມີ ພີ່ນ້ອງເນາະ. ເອົາ ຖ້າວ່າທ່ານໃດເນາະ ຢາກຊ່ວຍຢາກຊ່ອຍທາງແມ່ຕູ້ເນາະ ກະທາງທີມງານເນາະ ກະຍິນດີເດີ ພີ່ນ້ອງເອີຍເນາະ ຍິນດີເນາະ ເປັນສະພານບຸນໃຫ້ກັບທາງຜູ້ຫຼັກຜູ້ໃຫຍ່ໃຈດີເບິດທຸກທ່ານທຸກຄົນເນາະ ທີ່ເຂົ້າມາຊ່ວຍເນາະ ເຮັດເຮືອນເຮັດຊານໃຫ້ທາງແມ່ຕູ້ຄູນໃນມື້ນີ້ເນາະ. ຂໍໃຫ້ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງເດີເນາະ. ເອົາ ລ່ຳລາໄປກ່ອນພີ່ນ້ອງເນາະ ທາງບ່າວສາລີກໍໄດ້ເນາະ. ສຳບາຍດີເດີພີ່ນ້ອງເດີເນາະ ສຳບາຍດີ.